はじめまして、私の名前はニュパラット・ペッタニです。32歳です。ジャンパサック県出身です。どうぞよろしくお願いします。 ສະບາຍດີທຸກຄົນເນາະ ສະບາຍດີຊາວລາວຊາວໄທ. My name is Nyuparat Phetthani. I'm a content creator and I also teach English online. My goal is to become the best English teacher and with the best physique in Laos. And at the same time, I want to create online content for Lao community, not only to help people speak English, but to make them confident using it daily. Thank you. ໂອເຄ ມາ ເຮົາຊິໄປຄີເວີດກ່ອນ ນ້ອງບອບບີ້. ຄີເວີດທີ່ບອບບີ້ໄດ້ຮັບຄື ໂອເຄ ຄວາມຊື່ສັດ ຄວາມຊື່ສັດ. ເລີ່ມ. ໂອເຄ ຄວາມຊື່ສັດເນາະ ເປັນສິ່ງທຳອິດເລີຍ. ນ້ອງເຊື່ອວ່າເປັນສິ່ງທຳອິດທີ່ມີຄວາມສຳຄັນ ຖ້າຫາກເຮົາຈະດຳລົງຊີວິດ ຫຼືວ່າບໍ່ວ່າຈະເຮັດຫຍັງກໍຕາມ ບໍ່ວ່າຊິເປັນເຮັດທຸລະກິດເນາະ ຫຼືວ່າຊິການຄົບກັນກໍຕາມເນາະ ຄວາມຊື່ສັດຕ້ອງມາເປັນອັນດັບທຳອິດເລີຍ. ຖ້າຫາກປາສະຈາກຄວາມຊື່ສັດແລ້ວ ຍາກເນາະທີ່ເຮົາຈະເຮັດຫຍັງກໍຕາມ ຫຼືວ່າຊິສານສຳພັນ ຫຼືວ່າເຮັດທຸລະກິດຫຍັງກໍຕາມ. ຂໍຂອບໃຈ. ໂອເຄ ສະບາຍດີບອບບີ້. ຍົມຄືເມື່ອຍແຮງເນາະ. ອ້າຍຢາກຮູ້ວ່າການເປັນອິນຟລູເອນເຊີ ຫຼືວ່າການເປັນຄອນເທັນຄຣີເອເຕີ ມີບົດບາດຄວາມສຳຄັນແນວໃດກັບຕໍ່ການດຳລົງຊີວິດໃນຍຸກປັດຈຸບັນ? ຖ້າພ້ອມຈັບເວລາ. ໂດຍ ສຳລັບການເປັນອິນຟລູເອນເຊີເນາະ ນ້ອງອາດຈະຍັງບໍ່ທັນໄດ້ເປັນອິນຟລູເອນເຊີແບບເຕັມທີ່ ແຕ່ນ້ອງຢາກທີ່ຈະເປັນ ເພາະວ່ານ້ອງເຊື່ອວ່າມັນມີຄວາມສຳຄັນເນາະ. ຄຳວ່າອິນຟລູເອນ ມັນມີຄວາມໝາຍຄືສົ່ງຜົນສະທ້ອນ ຫຼືວ່າເຂົາເອີ້ນວ່າມີອິດທິພົນກັບຄວາມຄິດຂອງຄົນອື່ນ. ສະນັ້ນນ້ອງຢາກທີ່ຈະເປັນອິນຟລູເອນເຊີ ເພື່ອທີ່ຈະມີອິດທິພົນຕໍ່ຄວາມຄິດຄົນອື່ນ ແລ້ວກະດຶງຄົນອື່ນ ດຶງສັງຄົມເຮົາໄປໃນທາງທີ່ດີຂຶ້ນ. ໂດຍ ຂອບໃຈ. ໃຜກ່ອນໝູ່? ຕ້ອງໂອນແລ້ວແຫຼະ ຄັນຂະໜາດນີ້ ຕ້ອງໂອນເງິນມາແລ້ວລະ. ຢາກໃຫ້ບອບບີ້ປັບໄມຂຶ້ນອີກໜ້ອຍໜຶ່ງ ໂດຍຄ່ອຍໆ ໂດຍ ໂອເຄ. ໂອເຄ ໃຈເຢັນນະທຸກຄົນ. ໂອເຄ ດຽວໃຜຊິຖາມກ່ອນ? ບອຍເນາະ. ເອີນາ ໄອ້ເພັດ ເຈົ້າໄດ້ຖາມຄິວທີສອງ ໃຫ້ສາວໆຖາມແດ່ເດ້ ບາງເທື່ອກໍໄດ້ ອີ່ຕົນເຂົາ. ອັນນ່າ ຕອນນີ້ເຮົາມີ 2 ນາທີ ກຳມະການຈະຖາມ. ອ້າຍແນະນຳໃຫ້ຕອບທຸກຢ່າງເຂົ້າໃຈງ່າຍ ກະທັດຮັດ ເພາະວ່າຫຼາຍຄົນຖ້າຖາມໄປແລ້ວ ມັນຈະໃຫ້ມັນໄດ້ເນື້ອໃນກັນຫຼາຍໆ. ໂອເຄເນາະ ເລີ່ມ. ຂ້ອຍມາເປັນກຳມະການກໍເພາະວ່າເຈົ້າເນາະ ອັນນີ້ເວົ້າຕາມຕົງເລີຍ. ຢາກຖາມວ່າ ຖ້າວ່າມີຄົນມາບູລີເຈົ້າວ່າໜ້າຄືຊາລາເປົາ ຍັງມາປະກວດເນາະ ເຈົ້າຊິຈັດການຄອມເມັນພວກນັ້ນວ່າຈັ່ງໃດເນາະ? ອັນນີ້ສົມມຸດເດີ. ໂດຍ ສຳລັບນ້ອງ ນ້ອງບໍ່ຄ່ອຍ ຖ້າຫາກມີຄົນມາບູລີນ້ອງເນາະ ທີ່ຈິງນ້ອງຖືກບູລີມາຕັ້ງແຕ່ຍັງນ້ອຍນະ ແຕ່ວ່າສຳລັບນ້ອງ ນ້ອງບໍ່ຄ່ອຍບູລີຕອບໂຕ້ກັບປານໃດ ແຕ່ສິ່ງທີ່ນ້ອງຕອບໂຕ້ກັບກໍຄືການທີ່ມາພັດທະນາຕົວເອງ. ຕັ້ງແຕ່ນ້ອຍຈົນໃຫຍ່ ນ້ອງບໍ່ເຄີຍຢຸດທີ່ຊິພັດທະນາຕົວເອງເລີຍ. ສະນັ້ນນ້ອງຄິດວ່ານ້ອງບໍ່ຕອບໂຕ້ກັບ ໂດຍ ອັນນ່າ ມີແຕ່ພັດທະນາຕົວເອງ. ໄອ້ເພັດ. ອ້າຍເບິ່ງຕົວແຊນຳກ່ອນທຸກມື້ ເຂົາເຈົ້າບໍ່ເຄີຍເຫັນ ແກ້ໃຫ້ເຂົາເຈົ້າເບິ່ງແດ່. ແລະ ໃນລະຫວ່າງການແກ້ເນາະ ອ້າຍຈະຖາມໂຕວ່າ ຖ້າຄວາມຕັ້ງໃຈ ຄວາມພະຍາຍາມໃນການສ້າງຄວາມດີຂອງໂຕທັງໝົດ ທີ່ໂຕພຽນພະຍາຍາມເຮັດມາ ແນ່ນອນການສ້າງຄວາມດີມັນຍາກກວ່າການເຮັດຊົ່ວຢູ່ແລ້ວ ມັນຖືກເບິ່ງວ່າເປັນການແຝງ ແອບແຝງເພື່ອຫາຜົນປະໂຫຍດເຂົ້າຕົວເອງ ໂຕຊິຄິດ ຫຼືວ່າອະທິບາຍໃຫ້ສັງຄົມຮູ້ແນວໃດ? ນ້ອງຄິດວ່າເຮົາບໍ່ຕ້ອງໄປສົນໃຈປານໃດວ່າຄົນອື່ນຈະຄິດກັບການເຮັດດີຂອງເຮົາແນວໃດ. ໂດຍ ເຮົາເຈດຕະນາດີສ່ຳນັ້ນ ນ້ອງວ່າພຽງພໍແລ້ວ. ມິວ ມິວເລີຍ. ໂດຍ ດຽວເອົາມິວກ່ອນ. ເຮົາຢາກຖາມວ່າໃນນາມທີ່ເຮົາກໍຕິດຕາມເຈົ້າຄືກັນເນາະ ເຮົາຢາກຮູ້ວ່າເຈົ້າຢາກໄດ້ຫຍັງຈາກການປະກວດມິສເຕີຢູນິເວີສລາວ ທັງໆທີ່ເຈົ້າກໍມີຖານແຟນຄລັບຫຼາຍແລ້ວ? ໂດຍ ນ້ອງຄິດວ່າອັນທີໜຶ່ງກໍຄື ຖານແຟນຄລັບເກົ່າເຮົາມີຢູ່ແລ້ວ ແລະ ຖານແຟນຄລັບຂອງມິສເຕີຢູນິເວີສອີກ ກໍເປັນອີກກຸ່ມໜຶ່ງທີ່ອາດຈະຍັງບໍ່ທັນຮູ້ຈັກເຮົາເນາະ. ສະນັ້ນນ້ອງຄິດວ່າ ແລະ ນ້ອງກໍເປັນຄົນໜຶ່ງທີ່ເຮັດດ້ານການສຶກສາເນາະ ແລະ ນ້ອງກໍມີຄວາມສົນໃຈທາງດ້ານເອັນເຕີເທນເມັນມາຕະຫຼອດ. ນ້ອງຢາກໃຫ້ສອງຢ່າງນີ້ມາຄູ່ກັນເນາະ ເພາະວ່າການສຶກສາ ນຸ້ຍຕໍ່ເລີຍ ນຸ້ຍຕໍ່ເລີຍ. ໂດຍ ໃນຖານະທີ່ເປັນອາຈານເນາະ ຢາກໃຫ້ອ້າຍເລືອກໜຶ່ງວິຊາທີ່ສາມາດແອດເຂົ້າໃນຫຼັກຂອງການສຶກສາລາວ. ຍ້ອນຫຍັງ? ວິຊາອື່ນ ວິຊາໃໝ່ບໍ່ ຫຼືວ່າຈັ່ງໃດ? ແມ່ນ ຂໍໜຶ່ງວິຊາ ສຳຄັນຂໍ້ນີ້ ໃນຖານະຄູ. ຂໍເປັນວິຊາທີ່ເຂົາເອີ້ນວ່າເຮັດໃຫ້ນັກຮຽນໄດ້ຮູ້ຈັກຕົວເອງຕັ້ງແຕ່ເນີນໆ. ນະ. ໂອເຄ ຂອບໃຈຫຼາຍໆສຳລັບບອບບີ້. ໂດຍ ຄັນໂຕຂາຍເສື້ອໂຕນີ້ໜ້າຈະມີຝັ່ງນັ້ນເຂົາເຈົ້າປະມູນ ຊື້